ສະບາຍດີ, ມື້ນີ້ຈະມາແນະນຳກ່ຽວກັບການສ້າງສາລະບານໂອໂຕ້ອີກຕື່ມເນາະ. ໃນຄລິບທີ່ແລ້ວນີ້ ຂ້າພະເຈົ້າກໍໄດ້ສອນການສ້າງສາລະບານໂອໂຕ້ແລ້ວ, ຫຼາຍຄົນກໍອາດຍັງບໍ່ເຂົ້າໃຈ ຫຼືວ່າບາງຄົນກໍອາດຈະເຂົ້າໃຈແລ້ວ. ມື້ນີ້ຈະມາສອນກໍລະນີທີ່ເຮົາໄດ້ເພີ່ມຂໍ້ມູນ ຫຼືວ່າເຮົາເພີ່ມຫົວຂໍ້ເຂົ້າມາຕື່ມ ແລ້ວເຮົາບໍ່ຢາກທີ່ຈະມາເຂົ້າສ້າງສາລະບານເລີ່ມຕົ້ນໃໝ່, ເຮົາຈະອັບເດດເອົາເລີຍ. ແມ່ນເຮົາຈະມາຕິກໃສ່ສາລະບານແບບນີ້ເນາະ. ຖ້າຫາກວ່າຂຶ້ນຕົວນີ້ຂຶ້ນມາເນາະ ກໍຄືອັບເດດເທເບິ້ນ ກໍໃຫ້ຕິກອັບເດດເລີຍນີ້ເນາະ. ຖ້າຫາກວ່າເຮົາປ່ຽນສະເພາະໜ້າເຈ້ຍ ເຮົາບໍ່ໄດ້ປ່ຽນຫົວຂໍ້ ກໍເລືອກຕົວນີ້ເນາະ ກໍຄືອັບເດດເພຈນຳເບີໂອນລີ ກໍຄືອັບເດດສະເພາະເລກໜ້າ. ຕົວທີສອງກໍຄືອັບເດດທັງໝົດເນາະ. ຖ້າຫາກວ່າເຮົາຂຽນຫົວຂໍ້ໃໝ່ ເຮົາກໍຈະອັບເດດທັງໝົດ ຕິກເອົາແລ້ວກົດໂອເຄເນາະ. ແລ້ວທີນີ້ຖ້າຫາກວ່າຄຳສັ່ງອັບເດດຕົວນີ້ບໍ່ໂຊຂຶ້ນມາ ກໍໃຫ້ມາເຂົ້າຢູ່ທີ່ເຣເຟີເຣັນເນາະ ແລ້ວກໍມາເຂົ້າອັບເດດເທເບິ້ນນີ້ເນາະ ແລ້ວກໍຕິກເອົາຄືກັນ ຕິກເອົາແບບນີ້ ແລ້ວກໍໂອເຄ. ສຳລັບສາລະບານທີ່ມີຄຳສັ່ງອັບເດດຕົວນີ້ຂຶ້ນມາ ກໍຄືເຮົາຈະເລືອກສາລະບານຢູ່ນີ້ເນາະ. ແມ່ນເຮົາຈະເລືອກສາລະບານທີ່ໂຊໃນໜ້າຕ່າງນີ້ ເພາະວ່າຖ້າເຮົາເລືອກສາລະບານທີ່ໂຊໃນໜ້າຕ່າງນີ້ ກໍຈະໄດ້ສາລະບານທີ່ມີອັບເດດ. ແຕ່ວ່າຖ້າຫາກວ່າເຮົາສ້າງເອງຢູ່ທີ່ຄຳສັ່ງຄັສຕອມ ຄືຂອງຂ້າພະເຈົ້າສອນ ກໍຈະບໍ່ມີຄຳສັ່ງອັບເດດ. ສະນັ້ນກໍສາມາດມາອັບເດດຢູ່ທີ່ເທເບິ້ນນີ້ໄດ້ເນາະ ແລ້ວກໍມາເຂົ້າອັບເດດເທເບິ້ນ. ຕ້ອງການອັບເດດໃຫ້ເລກໜ້າມັນປ່ຽນກໍຕົວທີໜຶ່ງ, ຕ້ອງການອັບເດດທັງໝົດກໍຕົວທີສອງ, ຕິກເອົາແລ້ວກໍກົດໂອເຄ ແບບນີ້ເນາະ. ບັດນີ້ກໍລະນີເຮົາຈະເຫັນເນາະວ່າບົດທີກັບພາກສະເໜີມັນຄວນຢູ່ຕໍ່ກັນເນາະ, ແຕ່ວ່ານີ້ມັນເປັນຄົນລະແຖວ. ຢາກຮູ້ວ່າເປັນຫຍັງຈຶ່ງເປັນຄົນລະແຖວ ກໍເພາະວ່າເຮົາມາເບິ່ງນີ້ເນາະ, ມາເບິ່ງບົດກັບພາກສະເໜີກໍຈະຢູ່ຄົນລະແຖວແມ່ນບໍ່? ຖ້າຫາກວ່າຕ້ອງການໃຫ້ຢູ່ແຖວດຽວ ເຮົາກໍຈະໃຫ້ມັນຕໍ່ກັນແບບນີ້ເນາະ. ແລ້ວທີນີ້ກັບໄປເບິ່ງສາລະບານ ແລ້ວມາອັບເດດເບິ່ງເນາະ, ກົດໂອເຄ ກໍຈະຕໍ່ກັນແບບນີ້ເນາະ. ແລ້ວທີນີ້ຖ້າຫາກວ່າບໍ່ຢາກໃສ່ໃຫ້ມັນຕໍ່ກັນແບບນີ້ ຢາກໃສ່ສະເພາະຂອງສາລະບານ ກໍໃຫ້ມາຕິກເມົາສ໌ໃສ່ທາງໜ້າຂອງໜັງສືນີ້ເນາະ ແລ້ວກໍລົບອອກເລີຍ. ຈາກນັ້ນກໍພິມໃໝ່ໃສ່ໄດ້ ບົດທີ ກໍພິມບົດທີເນາະ ແບບນີ້. ສີມັນປ່ຽນ ເຮົາກໍສາມາດປ່ຽນຄືນໄດ້. ຕົວນີ້ບົດທີ ຕົວນີ້ເຮົາບໍ່ເອົາ ເຮົາກໍລົບຖິ້ມ ແບບນີ້ເນາະ. ທີນີ້ເຮົາກໍທາສີເອົາ ແລ້ວກໍມາປ່ຽນເນາະ, ມາເຂົ້າໜ້າໂຮມ ປ່ຽນຟອນ ປ່ຽນສີ ຂະໜາດຟອນ ສີຕົວໜັງສືກໍປ່ຽນໃສ່ ຕົວໜາບໍ ກໍໃສ່ແບບນີ້ເນາະ. ບໍ່ຢາກໃຫ້ມັນຂີດບໍ ກໍຕິກໃສ່ຕົວ U ນີ້, ເສັ້ນຂີດເອົາອອກກໍຕິກໃສ່ແບບນີ້ເນາະ. ກໍຈະໄດ້ສາລະບານຂອງເຮົາມາ. ປັບຂະໜາດຕົວໜັງສືກໍປັບຂຶ້ນ ເອົາ 16. ແລະຕໍ່ໄປແມ່ນເຮົາຈະໄປ ຖ້າຫາກວ່າມີໜັງສືເຂົ້າມານຳແບບນີ້ເນາະ ເຮົາກໍລົບອອກໄປໄດ້. ເຮົາຈະທາສີເລືອກເອົາແບບນີ້ເລີຍ ແລ້ວກໍລົບອອກໄປແບບນີ້ເນາະ, ຈະລົບອອກໄປ ເພາະວ່າບາງອັນເວລາເຮົາສ້າງໂອໂຕ້ ຖ້າເຮົາບໍ່ກວດສອບດີ ກໍຈະມີໜັງສືເຂົ້າມານຳ ແບບນີ້ເນາະ. ກໍຈະໄດ້ສາລະບານທີ່ງາມແລ້ວ. ຕໍ່ໄປແມ່ນຂ້າພະເຈົ້າຈະໄປສອນການສ້າງສາລະບານ ຮູບພາບເນາະ ແລ້ວກໍສາລະບານຕາຕະລາງ ເພາະວ່າຄົນຂຽນບົດຫຼາຍຄົນກໍຕ້ອງການຢາກຮູ້ກ່ຽວກັບການສ້າງສາລະບານຮູບພາບ ແລ້ວກໍສາລະບານຕາຕະລາງ. ວິທີສ້າງສາລະບານຮູບພາບ ທຳອິດເຮົາກໍຈະມາຂຽນຊື່ຂອງຮູບພາບເນາະ ວ່າເປັນຮູບພາບຫຍັງ. ໃຫ້ຄລິກໃສ່ຮູບ ແລ້ວກໍມາເຂົ້າຢູ່ທີ່ Reference ແລ້ວກໍມາເຂົ້າຢູ່ທີ່ນີ້ເນາະ Insert Caption ນີ້ ຫຼືວ່າທ່ານຈະຄລິກຂວາໃສ່ຮູບ ແລ້ວມາເຂົ້າຢູ່ທີ່ Insert Caption ນີ້ກໍໄດ້ຄືກັນເນາະ ຄືກັນ ຄລິກໃສ່ ຫຼືວ່າຈະເຂົ້າມານີ້ ເຂົ້າທາງນີ້ ຄລິກໃສ່ຄືກັນເນາະ. ຈາກນັ້ນກໍໃຫ້ມາຕິກໃສ່ທີ່ New Label ນີ້ເນາະ ແລ້ວກໍຂຽນຊື່ຮູບທີ່ເຮົາຕ້ອງການ ຄືຂ້າພະເຈົ້າຈະຍົກຕົວຢ່າງເນາະ ຂຽນຮູບ ປ່ຽນພາສາ ຮູບທີ່ ແລ້ວກໍຍະວ່າງໄວ້ແບບນີ້ກໍໄດ້ເນາະ ແລ້ວກົດໂອເຄ ມັນກໍຈະກຳນົດໃຫ້ເລີຍເນາະວ່າຮູບທີໜຶ່ງແມ່ນບໍ່. ຖ້າຫາກວ່າບໍ່ມີໜັງສືລາວຂຶ້ນມານີ້ ກໍໃຫ້ມາຕິກເລືອກຢູ່ທີ່ຊ່ອງຂອງ Label ເນາະ ກໍຈະເລືອກເອົາເປັນຮູບແບບເນາະ ຫຼືຈະ ຖ້າຫາກວ່າເຮົາສ້າງໄວ້ແລ້ວ ມັນກໍຈະຢູ່ໃນນີ້ເນາະ. ຖ້າຫາກວ່າເຮົາເຄີຍສ້າງ ມັນກໍຈະຢູ່ໃນບລັອກຂອງ Label ເຮົາສາມາດຕິກເລືອກເອົາຕົວໃດກໍໄດ້ ແລ້ວກໍແບບນີ້ເນາະ ຕິກເອົາຕົວໃດກໍໄດ້ ແລ້ວກໍກົດໂອເຄ ເຮົາກໍຈະໄດ້ໜັງສືເຂົ້າມາລຸ່ມນີ້ເນາະ ວ່າຮູບພາບທີໜຶ່ງແມ່ນບໍ່. ຈະໃຫ້ຢູ່ຂ້າງກາງກໍປັບໄປໄວ້ຂ້າງກາງເນາະ ປ່ຽນຟອນເອົາກໍປ່ຽນໄດ້. ແບບນີ້ເນາະ. ບາດນີ້ຮູບຕໍ່ໄປ ຮູບຕົວນີ້ເນາະ ກໍເຮັດຄືກັນ. ຖ້າຫາກວ່າຄລິກຂວາແລ້ວບໍ່ຂຶ້ນມາແບບນີ້ເນາະ ກໍໃຫ້ມາເຂົ້າຢູ່ທີ່ Reference ເລີຍ ເພາະວ່າຮູບບາງຮູບທີ່ເຮົາກຣຸບເຂົ້າກັນກໍຈະບໍ່ຂຶ້ນ. ເຂົ້າ Reference ແລ້ວກໍມາເຂົ້າ Insert Caption ຄືເກົ່າ ມັນກໍຈະໂຊໂອໂຕ້ເປັນຮູບທີສອງແມ່ນບໍ່. ສະນັ້ນກໍກົດໂອເຄ ແບບນີ້ເນາະ. ຫຼືວ່າທ່ານຈະຂຽນເພີ່ມເຕີມໃສ່ ຮູບທີສອງມັນຮູບຫຍັງ ຮູບແຜນທີ່ບໍ ກໍຂຽນໃສ່ເນາະ ຮູບແຜນທີ່ ແຜນທີ່ບ້ານ ແຜນທີ່ບໍລິສັດ ແບບນີ້ກໍໄດ້ເນາະ. ມັນກໍປ່ຽນຟອນເອົາ Ctrl A ໄປເຄິ່ງກາງກໍ Ctrl E ປ່ຽນຟອນໜ້າໂຮມ ປ່ຽນເອົາຟອນຕາມໃຈມັກເລີຍ ແບບນີ້ເນາະ. ເຮົາຈະໃສ່ແບບນີ້ໄປເລື້ອຍໆເນາະ ຈົນແລ້ວຮູບຂອງເຮົາ. ຂ້າພະເຈົ້າຈະຍົກຕົວຢ່າງໃຫ້ສອງສາມຮູບເນາະ. ເຂົ້າ Insert Caption ນີ້ກໍໄດ້ ກໍຈະໂຊເປັນຮູບທີສາມໃຫ້ເລີຍ ຮູບພາບທີສາມເນາະ ແລ້ວກໍກົດໂອເຄ. ບັດນີ້ ຂ້າພະເຈົ້າຈະສ້າງແບບຕາຕະລາງນຳ. ຕາຕະລາງກໍເຮັດຄືກັນເນາະ ຕ່າງແຕ່ເຮົາປ່ຽນຊື່ມັນຊື່ໆ. ກໍຄລິກໃສ່ຕົວນີ້ເນາະ. ສົມມຸດຂ້າພະເຈົ້າຈະໃສ່ຕົວນີ້ເປັນຮູບແບບຂອງຕາຕະລາງ ກໍຄືຕາຕະລາງໂຄງຮ່າງການຈັດຕັ້ງ ກໍຈະໃສ່ໄປເນາະ. ຄລິກຂວາໃສ່ ຖ້າຫາກວ່າບໍ່ຂຶ້ນມາແບບນີ້ເນາະ ກໍໃຫ້ມາເຂົ້າຢູ່ທີ່ Reference ແລ້ວກໍມາເຂົ້າ Insert Caption ແລ້ວກໍມາຕິກເລືອກຢູ່ທີ່ Label ນີ້ເນາະ. ມາເລືອກເອົາເປັນ Table ກໍຈະເຫັນວ່າເລີ່ມໜຶ່ງແມ່ນບໍ່ ເພາະວ່າ Table ກໍຄືຕາຕະລາງ. ແລ້ວກໍມາຕິກເອົາ New Label ແລ້ວກໍຂຽນໃສ່ເນາະວ່າຕາຕະລາງຫຍັງ ຕາຕະລາງ ທີ່ ແລ້ວກໍຍະວ່າງໄວ້ເນາະ ຈະເຮັດໃຫ້ເບິ່ງງາມຂຶ້ນ. ກໍຈະໂຊຂຶ້ນມາວ່າຕາຕະລາງທີໜຶ່ງ ໂອໂຕ້ໃຫ້ເລີຍເນາະ. າກວ່າບໍ່ຂຶ້ນກໍໃຫ້ມາຕິກເລືອກຢູ່ນີ້ ຫຼືວ່າທ່ານຈະປ່ຽນເອົາແບບອື່ນກໍສາມາດປ່ຽນຢູ່ນີ້ໄດ້ເນາະ ເພາະວ່າຖ້າຫາກວ່າເຮົາໄດ້ສ້າງເທື່ອໜຶ່ງແລ້ວກໍຈະຕິດຄ້າງໄວ້ໃນຂໍ້ມູນນີ້ເນາະ. ເຮົາກໍຕິກເອົາ ສາມາດຕິກເອົາໄດ້ ຖ້າຫາກວ່າບໍ່ຂຶ້ນມາ ແລ້ວກໍກົດໂອເຄ ກໍຈະໄດ້ມາຮູບນີ້ເນາະວ່າຕາຕະລາງ. ຖ້າຫາກວ່າຕ້ອງການຂຽນໜັງສືເພີ່ມໃສ່ກໍຂຽນເນາະ ແບບນີ້ ໂຄງ ກໍຂຽນໂຄງຮ່າງການຈັດຕັ້ງ ແບບນີ້ ນີ້ເນາະ ຍ້າຍໄປເຄິ່ງກາງກໍຍ້າຍໄປເນາະ. ເຮົາກໍຈະໃສ່ແບບນີ້ໄປ. ນີ້ກໍຕາຕະລາງກໍຄືເກົ່າເນາະ ມາເຂົ້າ Insert Caption ກໍຈະໂຊເປັນຕາຕະລາງທີສອງໃຫ້ເລີຍ ກົດໂອເຄ. ຈະເຮັດແບບນີ້ໄປຈົນແລ້ວເບິດແລ້ວເນາະ. ຕົວນີ້ກໍເປັນຮູບ ເປັນຮູບ ເຮົາກໍໃສ່ຮູບເນາະ ເອົາ Insert Caption ປ່ຽນຕາຕະລາງເປັນຮູບເນາະ. ເຫັນຢູ່ນີ້ເນາະ ຮູບພາບທີ່ ກໍຈະຂຶ້ນໂອໂຕ້ເປັນຮູບພາບທີສີ່ເລີຍ ເພາະເຮົາສ້າງໄດ້ສີ່ຮູບນີ້ແລ້ວ. ກົດໂອເຄ ແບບນີ້ເນາະ. ເຮົາກໍຈະໃສ່ແບບນີ້ໄປຈົນແລ້ວເອກະສານ. ຄລິກຂວາ ຖ້າຫາກວ່າເຫັນ Insert Caption ກໍເຂົ້າທາງນີ້ໄດ້ເນາະ. ກໍຮູບພາບທີຫ້າ ກໍຮູບພາບທີຫົກ ແບບນີ້ເນາະ. ເຮົາກໍຈະໄປເລີ່ມສ້າງສາລະບານພ້ອມກັນເລີຍ. ທີນີ້ໃຫ້ມາຄລິກໃສ່ນີ້ເນາະ ກັບໄປໜ້າທີໜຶ່ງເລີຍ. ຈະມາເພີ່ມໜ້າເຈ້ຍເນາະ ເພື່ອເຮົາຈະໃສ່ສາລະບານຮູບ ແລ້ວກໍສາລະບານຕາຕະລາງ. ຄລິກໃສ່ແທັບຂຽນ ແທັບທຳອິດຂອງເອກະສານແບບນີ້ ແລ້ວກໍມາເຂົ້າ Text Layout ຄືຂ້າພະເຈົ້າໄດ້ສອນໄວ້ໃນຄລິບທີ່ແລ້ວ. ເຂົ້າ Breaks ກໍ Next Page ແບບນີ້ເນາະ. ທຳອິດກໍຈະສ້າງສາລະບານຮູບກ່ອນເນາະ. ໃຫ້ຄລິກເມົາສ໌ໃສ່ໃບທີ່ເຮົາຕ້ອງການຈະວາງສາລະບານແບບນີ້ເນາະ. ຫຼືເຮົາຈະວາງໄວ້ໃນໜ້ານີ້ກໍໄດ້ເນາະ. ຄລິກໃສ່ແບບນີ້ ຈະໄວ້ໃນໜ້າດຽວກັນກໍໄດ້. ແລ້ວກໍໄປເຂົ້າ Reference ແລ້ວກໍມາເຂົ້ານີ້ເນາະ Insert Label of Figure ນີ້ເນາະ. ທີນີ້ກໍຈະເຫັນມາວ່າຮູບພາບແມ່ນບໍ່? ຮູບພາບ ຕິກເລືອກຮູບແບບຂອງການຈ້ຳ ແລ້ວກົດໂອເຄ. ນີ້ເນາະ ເຮົາກໍຈະໄດ້ຮູບພາບ ສາລະບານຮູບພາບຂອງເຮົາແບບນີ້ເນາະ. ຕໍ່ຈາກສາລະບານບົດຮຽນກໍເປັນສາລະບານຮູບ. ອໍ ແປັບໜຶ່ງເນາະ ຕິດຄຳສັ່ງໜ້ອຍໜຶ່ງ. ສາມາດສັບລົງໄດ້ແບບນີ້. ເຮົາຂຽນໜັງສືໃສ່ເນາະ Ctrl E ສາລະບານຮູບ. ພາບ ແບບນີ້ເນາະ. ປ່ຽນຟອນ ເພີ່ມຂະໜາດຟອນຂຶ້ນ ແບບນີ້ເນາະ. ແລະ ຕໍ່ໄປກໍຈະເປັນສາລະບານຕາຕະລາງແມ່ນບໍ່? ກໍຂຽນໄວ້ເນາະ ໃສ່ໜ້າດຽວກັນກໍໄດ້ ເພາະວ່າຂ້າພະເຈົ້າໄດ້ສ້າງໄວ້ໜ້ອຍ. ຖ້າຫາກວ່າໃຜຂໍ້ມູນຫຼາຍກໍຄວນຈະໃສ່ເປັນໜ້າໃໝ່ເລີຍເນາະ ເພາະວ່າສາລະບານກໍຈະໃສ່ຄົນລະໜ້າຢູ່ແລ້ວ. ຕໍ່ມາກໍສາລະບານຕາຕະລາງ ແບບນີ້ເນາະ ປ່ຽນຟອນໄດ້. ໜ້າໂຮມ ປ່ຽນຟອນ 16 ເລີຍເນາະ. ໂຕໜາກໍໃສ່ໄປ ສາລະບານຕາຕະລາງເນາະ ຕົວນີ້ເນາະ. ກໍມາເຂົ້າ Reference ຄືກັບຮູບເລີຍເນາະ, ຕ່າງແຕ່ເຮົາປ່ຽນຊື່ມັນຊື່ໆ. ມາເຂົ້າ Insert ຄືເກົ່າ ນີ້ເນາະ, ມັນຈະຂຶ້ນໜ້າຕ່າງເປັນຮູບຢູ່. ວິທີປ່ຽນກໍໃຫ້ມາຕິກເລືອກຢູ່ນີ້ ເຫັນບໍ່? ນີ້ເນາະ ຊ່ອງຂອງ Caption Label ທີ່ມີຮູບພາບ, ເຮົາກໍຈະປ່ຽນເປັນຕາຕະລາງທີ່ເນາະ. ນີ້ຂ້າພະເຈົ້າໄດ້ຂຽນໄວ້ສອງອັນ, ກໍຈະເລືອກເອົາໂຕທີ່ເຮົາໄດ້ປ້ອນຂໍ້ມູນໄວ້ຫັ້ນເນາະ, ຕິກເອົາ ແລ້ວກໍກົດໂອເຄ, ຕາຕະລາງກໍຈະໂຊຂຶ້ນມາແບບນີ້ເນາະ. ເຮົາສາມາດທາສີປັບປ່ຽນຮູບແບບໄດ້. ຖ້າຫາກວ່າເຮົາປ່ຽນຢູ່ໜ້າທີ່ເຮົາໃສ່ສາລະບານ ກໍຈະປ່ຽນໃຫ້ເລີຍເນາະ, ຄືຕົວນີ້. ຖ້າເຮົາໃສ່ໃນຮູບແບບນີ້ ກໍຈະປ່ຽນຢູ່ໃນສາລະບານເລີຍ. ນີ້ເຮົາໄດ້ປ່ຽນຟອນໃຫ້ມັນເບິດແລ້ວ ກໍຈະປ່ຽນໃຫ້ໃນສາລະບານຂອງເຮົາ. ຕົວນີ້ເຮົາບໍ່ໄດ້ປ່ຽນ ມັນກໍຈະບໍ່ປ່ຽນໃຫ້ເນາະ. ເຮົາປ່ຽນຢູ່ພີ້ກໍໄດ້ Ctrl E ປ່ຽນຟອນຢູ່ພີ້ເລີຍ. ສາລະບານຂອງເຮົາກໍຈະປ່ຽນໃຫ້ຄືກັນເນາະ. ຄືຕົວນີ້ຕ້ອງການຈະຂຽນໜັງສືໃສ່ເພີ່ມ ກໍຂຽນໃສ່ໄດ້ເນາະ. ໝູ່ບໍລິສັດບໍ ທີສາມ ບໍລິສັດ ຂຽນໃສ່. ຕອນນີ້ຂ້າພະເຈົ້າຂຽນແລ້ວ, ຕ້ອງການປ່ຽນຟອນກໍປ່ຽນຢູ່ນີ້ກໍໄດ້. ຂະໜາດຟອນ ຈະໄປເບິ່ງສາລະບານນີ້ເນາະ. ຖ້າຫາກວ່າສາລະບານບໍ່ປ່ຽນເນາະ, ເພາະວ່າເຮົາໄດ້ປ່ຽນຟອນໄປຫຼາຍອັນເຕີບແລ້ວ, ແຕ່ວ່າສາລະບານຂອງເຮົາບໍ່ປ່ຽນ, ກໍໃຫ້ຄລິກໃສ່ສາລະບານຂອງເຮົາເນາະ, ກໍໃຫ້ຄລິກໃສ່ສາລະບານ ໃຫ້ມັນເປັນຄົມດຳແບບນີ້ເນາະ, ແລ້ວກໍໄປເຂົ້າ Reference ກໍຈະເຫັນວ່າມີ Update Table ນີ້ເນາະ. ເຮົາສາມາດຕິກໃສ່ ແລ້ວກໍເລືອກຮູບແບບການອັບເດດ, ຕ້ອງການອັບເດດສະເພາະໜ້າຂອງເອກະສານ. ກໍລະນີທີ່ເອກະສານເຮົາເຄື່ອນ, ເຮົາກໍຈະໃຊ້ຮູບແບບທີໜຶ່ງ. ແບບທີສອງຄືອັບເດດທັງໝົດເນາະ, ເຮົາຕິກຕົວທີສອງ ແລ້ວກົດໂອເຄ, ລອງເບິ່ງ ກໍຈະເຫັນວ່າຂໍ້ມູນຂອງເຮົາປ່ຽນແປງໄປເນາະ. ກໍຄືຕົວນີ້ເຮົາໄດ້ເຂົ້າໄປປ່ຽນຟອນ ແລ້ວກໍຂຽນຊື່ບໍລິສັດຕົວນີ້ໃສ່, ມັນກໍຈະຂຶ້ນມາແບບນີ້. ແລ້ວຕາລາງກໍຄືກັນເນາະ, ກໍອັບເດດຄືກັບຮູບເລີຍ. ຖ້າຫາກວ່າເຮົາໄປປ່ຽນຢູ່ໃນຂໍ້ມູນຂອງເຮົາ, ສາລະບານຂອງມັນກໍຈະປ່ຽນຄືກັນ. ຖ້າເຮົາມາອັບເດດຢູ່ນີ້ເນາະ, ຄື Update Table ເລືອກອັບເດດທັງໝົດ, ໂອເຄ. ແບບນີ້ເນາະ, ກໍຈະເຫັນວ່າສາລະບານຂອງເຮົາໄດ້ປ່ຽນໄປໜ້ອຍໜຶ່ງເນາະ. ມາຮອດນີ້ກໍສຳເລັດເນາະ, ສຳລັບການສ້າງສາລະບານ, ມີທັງສາລະບານບົດຮຽນ, ສາລະບານຮູບ ແລ້ວກໍສາລະບານຕາຕະລາງ. ບໍ່ເຂົ້າໃຈຫຍັງກໍອິນບັອກມາຖາມໄດ້ເນາະ.